ວິວກໍມາເຝົ້າອັນຜູ້ບ່າວຊຽງຂວາງໄຖນາ ໄຖກາ. ມາເຮັດໂປຣ. ຜູ້ບ່າວຊຽງຂວາງໂສດບໍ່? ໂສດ. ໂສດເນາະ. ໂສດ. ອ້າຍເຄີຍໄປຮັບຈ້າງບໍ່? ໄດ້ເງິນເທົ່າໃດ? ມື້ໜຶ່ງ 300,000. 300,000 ກີບ. 300,000 ກໍຖືກປະມານ 500. ສະບາຍດີທຸກຄົນ, ຕອນນີ້ອາລິສາກຳລັງຈະໄປໄຖນາເນາະ. ຄືນີ້ເຮົາຂີ່ລົດໄຖເພື່ອຈະໄປໄຖນາ. ຕອນນີ້ເຮົາຍັງຢູ່ທີ່ຊຽງຂວາງເດີ ເພາະວ່າເອົາໄປເອົາມາຈະກາຍເປັນວ່າເຮົາຈະເປັນສາວຊຽງຂວາງເນາະ ເພາະວ່າເຮົາຈະໃຊ້ຊີວິດຢູ່ນີ້ອັນຫຼາຍວັນຢູ່. ແລ້ວມື້ນີ້ເຮົາຈະມາພາທຸກຄົນເນາະໄປໄຖນາ. ຄືອັນນີ້ຄືລະດູກຽມຈະເຮັດນາແມ່ນບໍ່? ແມ່ນ. ນາຫຍັງ? ນາປີ. ນາປີ. ແຕ່ວ່າຕອນກ່ອນຈະເຮັດນາ ເຮົາກໍຕ້ອງໄປໄຖກ້າກ່ອນ. ໄຖກ້າ ຫວ່ານກ້າກ່ອນ. ນີ້ທາງໄປນາ. ຄືເຮົາບໍ່ເຄີຍຂີ່ລົດໄຖແບບຈິງຈັງຂະໜາດແບບນີ້ມາກ່ອນເລີຍ. ເຄີຍອັນຂີ່ຕອນນັ້ນແມ່ນອັນຢູ່ບ້ານເອື້ອຍຄູນເນາະທຸກຄົນ, ໃຜທີ່ຕິດຕາມເນາະ ຕອນນັ້ນກໍຄືໄປບ້ານເອື້ອຍຄູນລະຂີ່ລົດໄຖໄປເຮືອນລາວ. ເອີ ນັ້ນກໍຄັກ ຄັກອີກແບບໜຶ່ງ. ອັນນີ້ຂີ່ໄປນາແບບອີ່ຫຼີ. ວິວແບບບັນຍາກາດໄດ້ສວຍແຮງ. ຂັບລົດໄຖນີ້ຍາກບໍ່? ຍາກ. ຍາກເຫາະ? ຍາກ. ຂັບບໍ່? ຢາກລອງຂັບຢູ່ເດ້ ທົ່ງນາ. ອັນນີ້ແມ່ນຊ່ວງແບບເດືອນ 5 ເດືອນ 4 ເດືອນ 5 ມັນກະຊິເປັນແນວນີ້ແຫຼະທຸກຄົນ. ຖ້າຊ່ວງຝົນມັນກະຊິຂຽວງາມກວ່ານີ້. ມັນເລີ່ມອອກແລ້ວເດ້. ເອີ ຊ່ຳນີ້ຢູ່ອັນຊຽງຂວາງຖືວ່າອາກາດຮ້ອນແລ້ວນີ້ ແຕ່ວ່າດີ ແຕ່ວ່າມັນຍັງມີຝົນ ຝົນດີ ອາກາດເຢັນ. ສຳລັບອາລິສາລະໜາວ ຄືເຮົາມາແຕ່ວຽງຊີ້ນະທຸກຄົນ ໜາວກໍໜາວ. ອັນນີ້ແມ່ນຫຍັງອ້າຍຊາຍ? ຮະ? ບ່ອນເກັບກະດູກຂອງຄົນມົ້ງ. ບ່ອນເກັບກະດູກຂອງຄົນມົ້ງ. ເຂົາເຈົ້າເອີ້ນວ່າຫຍັງວະ? ອັນ ຂຸມ ຝັງວະ? ບ່ອນຝັງວະ? ບ່ອນຝັງກະດູກ. ເອົ້າ ເປັນຫຍັງ? ມັນເປັນອີ່ຫຍັງ? ອັນນີ້ເບື້ອງຊ້າຍ ອັນນີ້ເບື້ອງຂວາ. ເອົາ ອັນນີ້ໃຫ້ຂ້ອຍຂັບຫວາ? ເອົາ ເອົາ ລ້ຽວຊ້າຍ ລ້ຽວຂວາ. ຕ້ອງບີບຫວາ? ແມ່ນ. ຕົວຫັນນຳຕູດເລີຍ. ເວລາຊິລ້ຽວແລ້ວບີບຂວາ. ລ້ຽວຂວາກໍບີບຂວາ. ບີບແລ້ວວາງ. ໂອ້ ເອີ ມັນຄືແບບຂັບຍາກແທ້. ເອົ້າ ຢຽບເລີຍ. ຮະ? ຄັນເບຣກຫວາ? ເອີ ດຶງນີ້ຂຶ້ນ. ມັນໄວໄດ້ສ່ຳນີ້ຫວາ? ໄວອີກ. ອັນນີ້ເລກ 2. ມັນຄືແບບເປັນຕາຢ້ານແທ້. ໂອ້ ເອົາ ວາງ. ເອີ ເອີ ໄດ້ຢູ່. ລ້ຽວອີກ. ໂອ້ຍ ຄົນນີ້ມັນຊິໄປນຳລົດລະນີ້. ເອີ ໄດ້ແລ້ວທຸກຄົນ. ທຸກຄົນບໍ່ຕ້ອງຖາມເດີ ແຟຊັ່ນມື້ນີ້ແມ່ນຫຍັງເນາະ ມີອີ່ຫຍັງກະໃສ່. ມັນບໍ່ມີເຄື່ອງນຸ່ງ ວ່າເຮົາບໍ່ມີເຄື່ອງນຸ່ງແລ້ວ ມາຫຼາຍມື້ແລ້ວ ບໍ່ມີເຄື່ອງນຸ່ງ. ຕູບນັ້ນຫວາ? ແມ່ນ. ເວລາຂັບເຂົາກໍຢືນຂັບຈັ່ງຊີ້ເຫາະ? ເວລາຂັບເຂົາຈະ ຢືນຂັບກໍໄດ້ ນັ່ງຂັບກໍໄດ້ ນອນຂັບກໍໄດ້. ເອົານອນຂັບກໍໄດ້ບໍ່? ໄດ້. ຮູ້ສຶກວ່າອັນເຂົ້າມັນຊິຝືດໆເນາະ. ມີເທັກນິກຫຍັງບໍ່ເວລາເຮົາຂັບອັນນີ້? ມີ. ແບບໃດ? ຫຼາຍ. ລອງຂັບລົດໄຖຄັ້ງແລກ. ໂອ້ໂຫ. ຖ້າສົມມຸດເຮົາປັບໃຫ້ມັນໄປ. ບາຍບາຍ. ພໍໄດ້ບໍ່ທຸກຄົນ? ຂັບລົດໄຖມື້ນີ້. ຄັກໃດ ຄັກຢູ່ໃດ. ລົງພູກົງກັນຂ້າມເລີຍ. ຮະ? ລົງພູບີບເບື້ອງນີ້ ມັນໄປເບື້ອງນັ້ນ. ລົງຄ້ອຍແລ້ວ. ນາໃໝ່. ອັນນີ້ນາເຂົາເຈົ້າກິນ. ນາເຮົາ. ນາເຮົາ. ໂອ້ຍ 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 ໂອ້ຍ. ປະສົບການການຂັບລົດໄຖຄັ້ງແລກ. ໂອ້ຍ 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 ທຸກຄົນ ໄວແລ້ວ. ຂ້ອຍຢ້ານຕົກ. ນີ້ ລົງນີ້ແລ້ວບັດນີ້. ບັນຍາກາດໂຄດດີ. ເຢັນເນາະ. ນີ້ນະທຸກຄົນ ຖຽງທີ່ເຮົາຈະຢູ່ໃນມື້ນີ້ ພັກເຊົາ. ນີ້ ເຖິງແລ້ວ. ນີ້ທຸກຄົນ ນາທີ່ເຮົາຈະມາໄຖກ້າຢູ່ບ່ອນນີ້. ທຸກຄົນສັງເກດໄດ້ເລີຍວ່າທົ່ງນາຢູ່ທີ່ຊຽງຂວາງເນາະ ມັນຈະເປັນຂັ້ນໄດ ຂັ້ນໄດແບບນີ້ເລີຍ. ນີ້ ເປັນຂັ້ນໄດ ເປັນຊັ້ນ ເປັນຊັ້ນແບບນີ້. ຜົມກໍບໍ່ໄດ້ສະ ຫົວຫຍຸ້ງຢູ່ ແບບລຽວໆເລີຍທຸກຄົນ. ອ້າຍຊາຍຫັ້ນນະ ລາວກັບມາບ້ານເນາະ ແລ້ວລາວຫັ້ນນະມາໄຖກ້າໃຫ້ແມ່ກັບພໍ່ລາວ. ແລ້ວບັດນີ້ອາລິສາຫັ້ນ ທີແລກຈະບໍ່ໄດ້ມາດອກ ແຕ່ວ່າລາວກໍໄປເບິ່ງແມ້ ໄປເບິ່ງບໍ່ຫຍັງຊີ້ນະ. ຢູ່ນີ້ກໍແບບສັນຍານເນັດດີ ພວກເຮົາຮູ້ວ່າສັນຍານເນັດດີ ເຮົາກໍຮີບມາເລີຍເນາະທຸກຄົນ ເພາະວ່າ ອັນຢູ່ນີ້ຫັ້ນ ມັນຈະບໍ່ຄ່ອຍມີສັນຍານເນັດປານໃດ ມີແຕ່ບາງເຄືອຂ່າຍ. ນີ້ນະທຸກຄົນ ຕູບທີ່ຢູ່ກາງຖຽງນາ ກາງນາ ນີ້ ໃຫຍ່ເດ້ນີ້ ເປັນແບບເຮືອນໄດ້ເລີຍ. ມີເຕົາຟົງເຕົາຟືນຄັກແນ່. ນີ້ ເປັນແບບບ້ານໆເລີຍ ພາເຂົ້າ. ອັນນີ້ຈະເປັນບ່ອນຄົວເນາະ ຈະໄດ້ປາໄດ້ຫຍັງມາກະຄົວຢູ່ນີ້. ບັນຍາກາດດີແຮງ. ທາງຂ້າງມີໜອງເດ້ນີ້ ທາງຂ້າງມີໜອງ ມີປາອີກ ມີຮ່ອງຮອຍຂອງການກິນເບຍ. ໂອ້ ມີຜ້າຫົ່ມອີກ ຜ້າຫົ່ມໝອນ. ແບບໃຜໄດ້ມາຢູ່ໃນບັນຍາກາດນີ້ ຄືແບບພັກຜ່ອນແຮງ ງຽບສະຫງົບ ບໍ່ມີສຽງລົບກວນ. ອ້າວ ມ້າງຕີນລົດເຮັດຫຍັງບາດນີ້? ຢູ່ໆກໍຊິມ້າງຕີນລົດເລີຍ. ອັນນັ້ນຕີນຢາງ ອັນນັ້ນລົງນ້ຳບໍ່ໄດ້ ນີ້ຕີນເຫຼັກ. ຄືເຮົາຈະໄຖຕ້ອງໃຊ້ຕີນນີ້ແມ່ນບໍ່? ແມ່ນ ເຮົາຕ້ອງໃຊ້ຕີນເຫຼັກ. ຄືທຸກເທື່ອຈະຕ້ອງໄດ້ປ່ຽນຕີນ. ບັດເມືອກໍຕ້ອງໄດ້ປ່ຽນຕີນເມືອເລີຍ. ແມ່ນ. ຕີນນີ້ເມືອເຮືອນຮອດບໍ່? ຮອດ ແຕ່ມັນຊ້າ. ອໍ ຄ່ອຍເມືອ. ໃຊ້ມາຈັກປີແລ້ວນີ້? ເບິ່ງຈາກອັນຂີ້ໝ້ຽງ ແບບຄືຊິຢູ່ໄດ້ດົນເຕີບ. ໄດ້ 25 ປີ ລົດນີ້ໄດ້ 24 ປີ. ເບິ່ງຕີນມັນໄວ້. ຕີນນີ້ກໍບໍ່ເຄີຍປ່ຽນອີກ. ມານຳລົດແນ່. ໂຕນີ້ນະ ມັນບໍ່ເປັນຫຍັງຫວາ? ມັນບໍ່ມີການແບບແຫ່ວອີ່ຫຍັງເລີຍຫວາ? ກໍມີແຫ່ວ ແຕ່ວ່າຢາງເດີມໆນະ. 20 ກວ່າປີແລ້ວທຸກຄົນ ເຫຼັກໂຕນີ້ ເຫຼັກ ເຂົາຈະເອີ້ນເຫຼັກໄຖຫວາ? ຕີນເຫຼັກ. ຕີນເຫຼັກ. ໄດ້ 24 ປີແລ້ວ ໄດ້ 25 ປີ. ໂອ້ ມັນ ອີ່ແມ່ວ່າຊື້ພ້ອມອ້າຍເກີດ ໜ້າຈະອາຍຸກັບພໍ່ເຖົ້າອ້າຍແຫຼະ. ແລ້ວອັນນ້ຳມັນນັ້ນແມ່ນຫຍັງ? ອັນນີ້ນະ ນ້ຳມັນ ນ້ຳມັນແກັສ ເອົາໄວ້ ທຳໃຫ້ມັນມື່ນ ໆ ເວລາຫັນນັອດນີ້ຫວາ? ແມ່ນ. ເຫຼັກມັນຈຶ່ງບໍ່ກັດກັນ ຄືຄົນ. ຄົນມັກກັດກັນ. ນີ້ອຸປະກອນການໄຖ ກ່ອນຈະໄຖ ປົກກະຕິເຫັນແຕ່ເຂົາເຈົ້າໄຖຢູ່ອັນສວນ ບ່ອນສວນຫັ້ນ ແຕ່ວ່າອັນຍັງບໍ່ເຄີຍເຫັນວ່າແບບກ່ອນໄຖອັນເຮັດຈັ່ງໃດ ກໍເຫັນແຕ່ເຂົາເຈົ້າຂີ່ລົດໄປໄຖໆໆ ຢູ່ບ່ອນອັນກາງນາທົ່ງນາຫັ້ນເນາະ ແຕ່ວ່າບໍ່ຮູ້ວ່າມັນຕ້ອງໄດ້ເຮັດຫຍັງແດ່. ອັນຄືວິທີການໄຖນີ້ແມ່ນເຮົາເອົາລົດໄປໄຖໃຫ້ມັນເປັນແຖວເປັນແຖວນີ້ຫວາອ້າຍຊາຍ? ແມ່ນ. ແລ້ວກໍຄືຈົບເລີຍ. ດຽວຖ້າເບິ່ງຈັກໜ້ອຍ. ແລ້ວຍັງມີຫວ່ານອີກຕ່າງຫາກ ຫຼືວ່າມື້ນີ້ເລີຍ ຫວ່ານມື້ນີ້ເລີຍຫວາ? ອັນນີ້ໄຖໄວ້ ໄຖຕາກແດດ. ອໍ ໄຖຕາກແດດໄວ້ໃຫ້ມັນງາມ. ຈັກມື້ຈຶ່ງຫວ່ານ? ເປັນເດືອນພຸ້ນແຫຼະ. ໄຖໄວ້ແລ້ວກໍໃຫ້ມັນແຫ້ງ ແຫ້ງແລ້ວກໍປ່ອຍນ້ຳເຂົ້າ ແລ້ວກໍເອົາແຊ່ນ້ຳ ເອົາແຊ່ນ້ຳໃຫ້ຂີ້ຕົມມັນອອກ. ແຕ່ວ່າດຽວນີ້ມັນມີລົດໄຖທີ່ອັນທັນສະໄໝຂຶ້ນກວ່ານີ້ແລ້ວກໍມີເນາະ ແມ່ນບໍ່? ມີ ແຕ່ເຂົາເຈົ້າບໍ່ໃຊ້. ແຕ່ຢູ່ນີ້ເຂົາເຈົ້າໃຊ້ແຕ່ແນວນີ້ແມ່ນບໍ່? ແມ່ນ. ມັນຕ່າງກັນບໍ່? ເຄີຍໃຊ້ບໍ່ໂຕນັ້ນ? ບໍ່ ບໍ່ມີເງິນ. ແຕ່ວ່າອັນມັນກໍຄ້າຍໆກັນຕົວະ. ມັນ ນາມັນເຫີນ້ອຍ ມັນລົງນາບໍ່ໄດ້. ນາບາງຄົນມັນກໍລຸກຂີ້ຜົງຂີ້ຕົມແດ່. ອັນນີ້ລະ ຄືນາເຫີໃຫຍ່ໆ ໂຕນີ້ໃຊ້ໄດ້ ເຫີມັນນ້ອຍ ມັນຍາກ ມັນບໍ່ສະດວກ ລົດມັນໃຫຍ່ເດ້. ມັນກະລຸກຂີ້ຕົມແດ່. ຕາຍລະບາດນີ້ ຢູ່ໆກໍມາເຝົ້າອັນຜູ້ບ່າວຊຽງຂວາງໄຖນາ ໄຖກາເລີຍ. ມາເຮັດໂປຣ. ອີກໜ້ອຍໜຶ່ງກໍຊິເວົ້າພາສາຊຽງຂວາງແລ້ວບາດນີ້. ເອົາໄປວາງໄວ້ໃສວະ? ເອົາຫຍັງ? ເອົາໄປວາງໄວ້ໃສ? ຊ່ວງນີ້ກໍພັກເບຣກແບບປະເທດໄທກ່ອນເນາະ ແບບຜູ້ບ່າວໄທກໍຄືບ່າວເອເນາະ ກໍຄືແບບບໍ່ຄ່ອຍໄດ້ຖ່າຍຄລິບນຳ ຊ່ວງນີ້ກໍມາຖ່າຍຄລິບນຳຜູ້ບ່າວຊຽງຂວາງກ່ອນ. ກໍປ່ຽນໆກັນໄປເນາະທຸກຄົນ ດຽວຖ້າເບິ່ງເດືອນໜ້າເນາະ ດຽວອາດຈະໄດ້ມີຄລິບນຳບ່າວເອ ກໍຕ້ອງຖ້າກ່ອນ. ຖອດອອກເລີຍ. ເຮືອນ ມອກລົດ. ແລ້ວເອົາແຕ່ທາງໜ້າຕິ ລົງໄປນະ. ອັນນີ້ກໍຄືຖອດໄວ້ແລ້ວ ຖອດປະໄວ້ນີ້ເລີຍ. ມີໃຜຍັງໃຊ້ເຄື່ອງແບບນີ້ບໍ່ທຸກຄົນ? ຄອມເມັນບອກອາລິສາແດ່. ເຄີຍເຫັນບໍ່? ເຄີຍເຫັນ. ເຄີຍເຫັນຢູ່ບໍ່? ແຕ່ບໍ່ຮູ້ວ່າຄົນເບິ່ງນີ້ເຄີຍເຫັນບໍ່? ຖ້າຄົນຢູ່ຕ່າງປະເທດກໍຈະແບບດົນໆກໍຈະໄດ້ເຫັນແດ່ ເພາະວ່າສ່ວນຫຼາຍດຽວນີ້ມັນກະ ເຄື່ອງມັນກະທັນສະໄໝ ພັດທະນາໄປໄກ ມັນກະຈະມີໂຕທີ່ອອກມາໃໝ່ເນາະ ມັນກະຊິແບບຄັກກວ່ານີ້ ແຕ່ໂຕນີ້ກໍຄືເດີມໆເລີຍ. ໄທເຂົາເຈົ້າເອີ້ນລົດອີແຕນ. ລົດອີແຕນ ແມ່ນບໍ່? ລົດລາວລະແມ່ນລົດໄຖ. ຕອກໆ ຕອກໆ. ລົດຕອກໆ. ແຕ່ວ່າບາງຄົນນີ້ລົດອັນທາງຫຼັງນີ້ກໍເຮັດອັນເປັນກັ້ນອັນໄວ້ແມ່ນບໍ່? ພີ່ສາວ. ແມ່ນ ແຕ່ວ່າອັນນີ້ເຮັດສະເພາະແບບແກ່ໄມ້. ອໍ ແຕ່ອັນນັ້ນແມ່ນເຂົາເຈົ້າແບບຂົນເຟືອງຂົນຫຍັງເດ້ເນາະ. ແມ່ນ. ເຫັນເຂົາເຈົ້າຂົນເຟືອງເດ້ ໂຕນັ້ນນະ. ເຟືອງໄວ້ໃຫ້ເຈົ້າກິນ. ໃຫ້ຄວາຍ ໃຜເປັນຄວາຍ? ນອດລຸຍ ເອົາເປົ້າໝາຍ. ຄັນຜູ້ສາວໄທເບິ່ງຄລິບນີ້ບອກວ່າ ຜູ້ບ່າວຊຽງຂວາງໂສດບໍ່? ໂສດ. ໂສດເນາະ. ຊ່ອງທາງຕິດຕໍ່. ໂສດ ໂສດລະ ຄັນຈ້າງໄປໄຖນາແນະນຳນີ້ໄດ້ບໍ່? ໃຫ້ໄປໄຖໄດ້ບໍ່? ໄລ່ລະໝື່ນ. 10,000 ກີບ. 10,000 ບາດ. ໂອເຄ ວ່າ 10,000 ກີບນີ້ເປັນຕາຈ້າງຢູ່ໃດ໋. 10,000 ບາດຈ້ະ. ຢູ່ໄທເຂົາກໍຈ້າງແພງຮອດໝື່ນຫວາ? ບໍ່ຮູ້. ເຄີຍໄປຮັບຈ້າງບໍ່? ເຄີຍ. ອ້າຍເຄີຍໄປຮັບຈ້າງບໍ່? ເຄີຍ. ໄດ້ເງິນເທົ່າໃດ? ມື້ໜຶ່ງ 300,000. 300,000 ກີບ. 300,000 ກໍຖືກປະມານ 500 ບາດ. ເຂົາເຈົ້າບໍ່ໄດ້ໄລ່ແບບເປັນຕາມອັນ ໄລ່ຕາມອີ່ຫຍັງຂອງນາຫວາ? ບໍ່. ກໍຄືມື້ໜຶ່ງເຈົ້າເຮັດໄດ້ສ່ຳໃດກໍຄືໄດ້ສ່ຳນັ້ນແມ່ນບໍ່? ຕ່າງໄປຊ່ວຍເຂົາເຈົ້າ. ສ່ວນຫຼາຍກໍໄດ້ເຮັດໃຫ້ຄົນຮູ້ຈັກກັນເອງ. ຄ່າແຮງນະທຸກຄົນ ສຳລັບໃຜທີ່ໄປໄຖອັນນີ້ນະ ມື້ໜຶ່ງ 300,000 ຕົກເທົ່າໃດ? ຕົກປະມານ ໄລ່ສະເລ່ຍປະມານ 500 ບາດເດີທຸກຄົນ 500 ບາດຕໍ່ວັນ ຄ່າແຮງ. ເໝົາກໍລ້ານສອງລ້ານ. ເໝົາຄືຫຼາຍປານໃດ? ເໝົານີ້ຫຼາຍປານໃດ? ຫຼາຍຢູ່ເດ້. ລ້ານສອງລ້ານ. ຄືທາງລຸ່ມມັນສອງສາມຮອບກໍ ເບິດເລີຍແມ່ນບໍ່ ທາງລຸ່ມຫັ້ນ? ໄດ້ລ້ານສອງລ້ານ. ທຸກຄົນເລີ່ມການໄຖອີກແລ້ວ. ເອົາຫຍັງໃສ່ນີ້? ເຈົ້າເອີ້ນວ່າຫຍັງອັນນີ້? ຮະ? ເອີ້ນວ່າຫຍັງ ທີ່ເຈົ້າໃສ່ມື້ກີ້? ໄຖ. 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 ເອົາ ບໍ່ແມ່ນ ບໍ່ໄດ້ເອົາຕົວຕີນຫວາ? ຄົນລະອັນ. ຄອຍດູ. ອ່ະ ດຽວຫາເບິ່ງກັນ. ອໍ ນີ້ ໄດ້ແລ້ວ. ຕ້ອງເອົາໃບອັນນັ້ນລົງບໍ່? ນີ້ ນີ້ ເອີ ໃບ. ນີ້ກະ ສະໄໝແຕ່ກີ້ ກ່ອນທີ່ຈະມີລົດໄຖໂຕນີ້ ກໍໜ້າຈະເປັນເອົາຄວາຍໄຖນະທຸກຄົນ. ເຄີຍໄດ້ຍິນແບບຄວາຍໄຖນາຫຍັງຊີ້ນະ. ນີ້ ອັນນີ້ລົດໄຖ. ແດດຊິບຫາຍ. ແດດ. ໄປຢູ່ວຽງຫຼາຍປີແລ້ວບໍ່ໄດ້ເຮັດແລ້ວ ບັດນີ້ກໍມາເຮັດຄືນ. ອັນນີ້ຄືເຮົາຕ້ອງໄດ້ເຮັດຊ້ຳບໍ່ ອ້າຍຊາຍ? ນີ້ທຸກຄົນ ໃຜທີ່ຍັງບໍ່ເຄີຍເຫັນການໄຖນາ ບາງຄົນເຫັນຄລິບນີ້ແລ້ວກໍຄິດຮອດບ້ານເນາະ. ເພາະໄປຢູ່ໃນເມືອງຫຼາຍປີ ເຂົາເຈົ້າກໍຍັງບໍ່ໄດ້ກັບບ້ານຫຍັງຊີ້ນະ. ອ້າຍຊາຍກະເປັນຜູ້ໜຶ່ງທີ່ບໍ່ໄດ້ກັບບ້ານມາເຮັດຫຍັງແບບນີ້ຫຼາຍດົນແລ້ວ. ກວ່າຈະໄດ້ກິນຂ້າວແຕ່ລະເມັດ ມັນໄມ່ໃຊ່ງ່າຍໆນະ. ສະໄໝແຕ່ກີ້ແມ່ນຄວາຍແມ່ນບໍ່? ແມ່ນ. ເອົາຄວາຍໄຖ. ຄວາຍຈະເປັນອັນ ຫຍັງເກາະ ເອີ້ນວ່າຫຍັງວະ ຍ່າງທາງໜ້າ ແລ້ວກະເອົາອັນໄຖນີ້ໄວ້ທາງຫຼັງ. ແຕ່ເຮົາເກີດບໍ່ທັນເນາະ. ກ່ອນຈະໄດ້ດຳນາກະຕ້ອງໄດ້ຈັ່ງຊີ້ກ່ອນເນາະ ໄຖ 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 ໄຖແລ້ວ ແລ້ວກະຈຶ່ງໄດ້ດຳ. ປູກ ຫວ່ານກ້າກ່ອນເດ້ ຫວ່ານກ້າ ປູກກ້າກ່ອນ ແລ້ວກະຈຶ່ງໄດ້ດຳນາ ດຳນາແລ້ວກະກ່ຽວເຂົ້າ ກ່ຽວເຂົ້າແລ້ວກະເ ອົາໄປສີ ນີ້ ກວ່າຈະໄດ້ແຕ່ລະເມັດນະທຸກຄົນ ແບບຕ້ອງເຫັນຄຸນຄ່າ ອັນ ຮະ ໃສ ຢູ່ໃສຂຽດ? ຈັບຂຽດບໍ່? ບໍ່ເຫັນ ນີ້ຫວາ ບໍ່ແມ່ນຕາຍແລ້ວຫວາ? ຕາຍ ຂຽດເດ້ທຸກຄົນນີ້. ອ້າວ ມັນບໍ່ໄປໃສເລີຍນີ້ ເອີ ໄດ້ໄປແລ້ວ ໄປຖ່າຍອັນນີ້ກ່ອນ. ທຸກຄົນ ຕອນນີ້ກໍຄືເຮົາກຳລັງຊິກັບແລ້ວເນາະ ເພາະວ່າແລ້ວແລ້ວ ກະຄືໄດ້ສອງໄຮ່ ອີກອັນໜຶ່ງແມ່ນບໍ່ໄດ້ ມັນແກ່ນໂພດ ອ້າຍຊາຍວ່າ ຄົນເຮັດບໍ່ໄຫວແລ້ວ ໃຊ້ເວລາດົນປານໃດເກາະ ໂຕທຳອິດຫັ້ນ ອາລິສາຈື່ໄດ້ວ່າປະມານຊົ່ວໂມງປາຍ ເອົາ ຝົນຕົກ ຊົ່ວໂມງປາຍ ແຕ່ວ່າໂຕທີສອງຫັ້ນບໍ່ຈື່ ເພາະວ່າບໍ່ໄດ້ນັ້ນ ຕອນນັ້ນຄືນອນຫຼັບແບບເຈັບທ້ອງ ເຈັບທ້ອງບໍ່ໄຫວ ເບິ່ງແຕ່ສະພາບຄົນແບບມາຊິອັບເດດໃຫ້ທຸກຄົນໄດ້ເບິ່ງຫຼາຍກວ່ານີ້ນະ ແຕ່ວ່າແບບເຮົາເຈັບທ້ອງແຮງບໍ່ໄຫວລະ. ນີ້ ດຽວຈະໃຫ້ອ້າຍຊາຍເວົ້າຄວາມຮູ້ສຶກ ເອົາ ເປັນຈັ່ງໃດ? ເມື່ອຍ ບໍ່ໄດ້ເຮັດດົນແລ້ວ ເປັນຫຍັງອັນນີ້? ເມື່ອຍຕູມ ຫຼັງຈາກທີ່ໄມ່ໄດ້ທຳມາ 2 ປີ 3 ປີ ມັນກໍເໜື່ອຍຢູ່ນະ. ມັນກໍຊິເມື່ອຍໜ້ອຍໜຶ່ງ ແບບ ທີໜຶ່ງ ເຮົາບໍ່ໄດ້ຄ່ອຍເຮັດວຽກໜັກຫຼາຍປານໃດເນາະ. ບໍ່ໄດ້ໃຊ້ພະລັງງານຫຼາຍປານນີ້. ເຮືອທີໜຶ່ງ ເຮືອທີສອງພໍທົນ ເຮືອທີສາມນີ້ພໍເລີຍ ກັບບ້ານ ເມື່ອຍ ມັນຍັງໄຖບໍ່ໄດ້ ມັນຝົນບໍ່ພໍ ນ້ຳບໍ່ພໍ ແລ້ວມັນເປັນໂງ່ນ ເປັນໂງ່ນ ມັນແກ່ນນະ. ເມື່ອກີ້ນີ້ອັນ ມີຝົນໜ້ອຍໜຶ່ງ ມາບາດໜຶ່ງ ແລ້ວກະເບິດ. ມື້ແລງນີ້ນອນນີ້ເຈັບໝົດອັນນີ້ ກຶ່ງຈັ່ງຊີ້ເດ້. ເອີ ກຽມເບິ່ງ ບໍ່ເປັນຫຍັງ ອອກແຮງງານ ໄປ ກັບບັດນີ້ ໄປ ກັບປະເທດ ຕິດຈັກ ກັບ ກັບບໍ່? ບໍ່ມີເອເນີຈີລະ. ຕອນມາກໍແບບໄດ້ຢູ່ເດ້ທຸກຄົນ ແບບມັນບໍ່ໄດ້ເຈັບທ້ອງແຮງແລ້ວບັດນີ້. ເອົາລະ ບັດນີ້ເລີ່ມລະ ຕອນມາຕອນໄປຄົນລະແນວໃດ ຕອນກັບຊິເອົາຕີນນີ້ກັບເດ້ບັດນີ້. ຂີ້ຄ້ານ ຄ້ານປ່ຽນ ເມື່ອຍ ບໍ່ແມ່ນຫຍັງເລີຍ ຄ້ານປ່ຽນ. ນີ້ ຝົນຕົກແດດອອກ ແດດເດ້ນີ້ ແຕ່ວ່າຝົນຕົກ. ໂອເຄທຸກຄົນ ສຳລັບຄລິບນີ້ກໍຊິຂໍຈົບໄວ້ພຽງສ່ຳນີ້ເດີ. ໄວ້ເຈີກັນຄລິບໜ້າເນາະທຸກຄົນ. ດຽວຄລິບໜ້າມີຫຍັງມາໃຫ້ເບິ່ງອີກ ດຽວຊິອັບເດດໃຫ້ເບິ່ງເນາະທຸກຄົນ. ມື້ອື່ນກໍຊິເປັນແມ່ຄ້າ ພໍ່ຄ້າຂາຍທຸລຽນລະ. ມື້ອື່ນຈະຂາຍທຸລຽນ ບັດນີ້ດຽວຊິມາອັບເດດຄລິບຂາຍທຸລຽນຕໍ່. ບາຍບາຍ.